ສະບາຍດີ ສະບາຍດີພີ່ນ້ອງ FC ຊ່ອງກໍແກັດ Channel ເນາະ. ກະຊ່ວງນີ້ບໍ່ຄ່ອຍໄດ້ພົບໜ້າພົບຕາກັນເນາະພີ່ນ້ອງເນາະ, ດົນໆເທື່ອໜຶ່ງເນາະ, ທິດໜຶ່ງ ຫຼືວ່າທິດປາຍ ທີ່ເຂົ້າສອງທິດພຸ້ນແຫຼະເນາະ, ຈັ່ງມີໂອກາດໄດ້ມາເຮັດຄລິບໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງເນາະ. ມື້ນີ້ພາພີ່ພານ້ອງມາກິນສົ້ມຕຳບັກຫຸ່ງ ຫຸ່ງເຫີມ ແນວແກ້ມ ທອດແມງນະງັບ ແມງນະງັບ ແມງອີ່ຫຼຽວເນາະ, ບ້ານເຮົາເອີ້ນແມງນະງັບນັ້ນແຫຼະ. ແຕ່ວ່າບໍ່ຮູ້ວ່າທ້ອງຖິ່ນອື່ນເຂົາເຈົ້າຈະເອີ້ນແນວໃດເນາະ, ເພາະວ່າຊື່ຂອງແນວກິນແນວຢາກນີ້ ແຕ່ລະຢ່າງມັນກະແລ້ວແຕ່ແຕ່ລະທ້ອງຖິ່ນຊິເອີ້ນເນາະ, ບາງໝ່ອງບາງບ່ອນກະເອີ້ນບໍ່ຄືກັນເນາະ. ຄືນີ້ ເຊເບິ່ງ ໝາມາກັດສາຍໄມ້. ບາງໝ່ອງບາງບ່ອນກະເອີ້ນແຕກຕ່າງກັນໄປເນາະ. ມາ ມາພີ່ນ້ອງມາ ແຊບໆນຳກັນ. ເຜັດຂະໜາດ ຕອນຊີມເຜັດ. ຕຳບັກຫຸ່ງເຫີມ ແນວແກ້ມເຮົາມີໝາກຖົ່ວພູ ໝາກຖົ່ວ ແລ້ວກະຜັກກະຖິນ. ກິນສົ້ມຍາມທ່ຽງມື້ນີ້. ອາກາດໜັກຫຼາຍ ທັງລົມທັງຝົນແຕ່ລະມື້. ບໍ່ເຫັນແດດມານີ້ເປັນທິດແລ້ວເນາະ. ໄປໃສມາໃສກໍຍາກ ເສັ້ນທາງກໍເປື້ອນ. ຂົ້ວປີ ເບິ່ງໃບໄມ້ທາງຫຼັງ ລົມພັດ ຄວາມມັນແຮງ. ນອນຍາມຄືນກໍບໍ່ເປັນສຸກ ສຽງດັງເຄິ່ງຄ້າງ ເຄິ່ງຄ້າງ ຈັກສຽງຫຍັງ ຕົວສຽງຫຍັງ. ໂອ້ຍ. ຟັງສຽງນ້ອງຂົ້ວຈຸກຮ້ອງໄປນຳພີ່ນ້ອງ. ເຊເບິ່ງ. ຝາກພີ່ນ້ອງ FC ເຮົາເນາະ ສູ່ໝ່ອງສູ່ບ່ອນ ບໍ່ວ່າຊິເປັນພີ່ນ້ອງທາງຝັ່ງປະເທດລາວ ຝັ່ງປະເທດໄທເນາະ ທີ່ວ່າເຂົ້າມາ ເບິ່ງຄລິບເນາະ ກະຝາກເປັນກຳລັງໃຈເດີພີ່ນ້ອງເດີ ຝາກຊ່ວຍກົດຕິດຕາມເນາະ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆເນາະ ຊ່ອງກອກແກັກ Channel ເນາະ. ບາງຊ່ວງກະມີເວລາວ່າງ ສະພາບອາກາດເໝາະສົມກະໄດ້ເຮັດຄລິບໃຫ້ພີ່ໃຫ້ນ້ອງເບິ່ງເປັນປະຈຳເນາະ. ເບິ່ງ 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 ໝານ້ອຍໝາໃຫຍ່ພີ່ນ້ອງເອີຍ ເທິງນົກ ຫຼືວ່າເທິງທີ່ ນົກຫຼາຍໂຕ ຖືກຊ່ວງມັນຮ້ອງ ຮ້ອງພ້ອມກັນສະນັ້ນເນາະ. ໂອ້ຍ ເຜັດຂະໜາດພີ່ນ້ອງເອີຍ. ເຜັດຄັກບາດນີ້. ນ້ຳຕາໄຫຼແລ້ວພີ່ນ້ອງເອີຍ. ສຳລັບຄລິບນີ້ກໍຝາກພີ່ຕອນນ້ອງສ່ຳນີ້ກ່ອນເນາະພີ່ນ້ອງເນາະ. ຕຳບັກຫຸ່ງມື້ນີ້ແກ້ມກັບທອດແມງນາງຳ ແມງອີ່ໜຽວ ບາງບ່ອນເອີ້ນແມງອີ່ໜຽວ ແມງນາງຳເນາະ ຄືກັນນັ້ນແຫຼະ ແຕ່ວ່າກໍຕ່າງຄົນຕ່າງຊິເອີ້ນ. ຂອບໃຈທຸກກຳລັງໃຈເນາະ ທຸກການຕິດຕາມ ທຸກຄອມເມັນ ຄຳແນະນຳດີໆຈາກ FC ເຮົາເນາະ. ຂໍໃຫ້ FC ເຮົາທຸກໝ່ອງທຸກບ່ອນ ມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການເນາະ. ພົບກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.